ບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ມາເຈີກັບພໍ່ອິນປັນໄອພີອີກພີ່ນ້ອງ ແຕ່ວ່າເຫັນສອງສາມສີ່ແມ່ລູກນີ້ແຫຼະ. ຢ່າໄປເຮັດແນວນັ້ນຂອງເອື້ອຍລະລູກເຈົ້າ. ຮ້ອນມາກເລີຍຄ່ະ ຮ້ອນມາກເລີຍຄ່ະ. ນີ້ກໍບໍ່ມີຫຍັງເດີພີ່ນ້ອງເດີ. ສະບາຍດີຈ້າ. ແມ່ນາງຍາຍສັ່ງກ່ອງສຸ່ມມາໄດ້ເທົ່ານີ້ແຫຼະ. ໄປເບິ່ງຄລິບເຕັມໆທີ່ຊ່ອງຄອບຄົວສາວຜູ້ໄທ ວ່າມັນຊິລຸ້ນຂະໜາດໃດ ສີ່ອັນອັນນີ້ຮະ. ລຸ້ນທຸກຄົນທີ່ສັ່ງ ລຸ້ນຈົນບໍ່ຢາກຫັນເຈີເລີຍ. ປາດນີ້ກໍກັດກິນເລີຍ. ນະ ຫຸງສຸກ ຫວານ ເອົາ ຫວານ ຫວານ ຫວານນີ້ກຳລັງພໍດີ. ເບິ່ງຂ້ອຍຊິເຮັດ ເບິ່ງຂ້ອຍຊິເຮັດໃຫ້ເຂົາເຈົ້າກິນ. ເຂົາເຈົ້າຊິກັດກິນແບບນີ້ບໍ່ ຫຼືວ່າຊິ ກັດກິນມັນຈະບໍ່ເປື້ອນມື? ກັດກິນໂລດບໍ່? ອ້າວ ກັດໂລດແຫຼະ ຄັນເຂົາເຈົ້າມັກກັດກິນ. ແມ່ກໍຕ້ອງລອກເບິ່ງກ່ອນ ລອກໃຫ້ມັນມາຮອດນີ້. ເຂົາເອີ້ນຄັນກັດກິນນະ ກໍແມ່ນກັດແນວໃດ? ອັນນີ້ເຂົາເອີ້ນປອກ ປອກ ປອກຈັ່ງຊີ້ ຖືວ່າປອກແລ້ວນີ້ຫະ. ເອີ ປອກກໍບໍ່ໄດ້ປອກເບິດນະ ປອກໃຫ້ຮອດເຄິ່ງນີ້ແລ້ວກໍ ເອົາ ໃຜຢາກແນວໃດສະບາຍໃຈ ເຮັດໂລດໄອ້ຄິມ. ເອີ ມັນເປັນເປືອກຢູ່ອັນນັ້ນ. ຂ້ອຍສະບາຍໃຈໂຫດນີ້ຂ້ອຍ. ນ້ອງມຸກໄປເຈີແລ້ວ. ຄືວົງເລີຍນະ. ຫຶ? ຖ່າຍຄລິບຢູ່ນະ. ບໍ່ວົງບໍ່? ເຂົາເດີນແບບນີ້ຊີ້ນະ. ວິດງານນີ້ໄປ ຍັງຊິມີງານເດີນແບບ ງານຟ້ອນ. ວິດຈັ່ງນີ້ເຂົາກໍຊ້ອມແຫຼະ. ປີໜຶ່ງເປີດສອງງານ. ສອງງານແບບວ່າເຮັດ ທີ 2 ທັນວາ ເຈົ້າ ທີ 2 ທັນວານີ້ເດ້. ບໍ່ ງານອັນນີ້ນະ ງານໂຮງຮຽນເຮົານະ ງານສະແດງສິລະປະ ແລ້ວກະກັບກິລາ. 2 ທັນວານີ້ກໍຕ້ອງໄດ້ເດີນແບບເນາະ. ເດີນຊະເນາະ ບໍ່ໄດ້ເດີນຕິ. ອ້າວ ເຂົາເຈົ້າມັກແນວນັ້ນ ຂ້ອຍຊິມັກແບບນີ້. ຈັກໜ້ອຍຊິໄປເບິ່ງໜ້າໂຕເອງຕອນຍ່າງຂະບວນ. ແດດເດ້ເນາະ ອາຈານບອກຍ່າງ. ເອົາ ຝົນຕົກຫັ້ນເດຊະ ລູກເຮັດຈັ່ງໃດຢູ່ຊະ? ຝົນຕົກກະເຂົ້າ. ຍ່າງເອັນກົ້ນເອັນແອວແດ່ລູກເອີຍ ຍິ້ມຫວານໆ ອ່ອນໆ ແດ່ ອາຈານບອກຂ້ອຍ. ກໍເລີຍຄັບ. ເຂົາຍ່າງ ຮ້ອນເນາະ ເວົ້າ ເສື້ອແຂນຍາວຂ້ອຍພັດໝູ່ເອົາໄປ ວ່າຊິໄປຮັບກຽບມາໂຮງຮຽນ. ຂ້ອຍກໍເລີຍໃຫ້ໝູ່ ຈັກໜ້ອຍພັດອາຈານເວົ້າໃສ່ໄມນີ້ແຫຼະ ມາເດີ ມາເດີ ມາເດີຂະບວນ ຍ່າງໄປ ເສື້ອແຂນຍາວບໍ່ມີ ໝວກບໍ່ມີເລີຍມື້ເຊົ້ານີ້. ເອົາເມັດມັນໄປຫວ່ານ ແຫ້ງເບິດເລີຍ. ຄືເຈົ້າເປັນແນວນັ້ນ. ເອື້ອຍນະເອົາໄປ ແບບເຈັບ. ຂ້ອຍນີ້ບໍ່ໄຫວໄດ໋ນັ້ນ. ເອື້ອຍເອົານ້ຳມັນຕະຜິວມາໄດ໋ ມາທາເດີ. ມື້ອື່ນນະ ໝູ່ທຸກຄົນໃສ່ເສື້ອກິລາ ຍົກເວັ້ນຂ້ອຍໃສ່ເສື້ອຂາວ ກັບອີກສອງຄົນທີ່ຈັບຄຳຂວັນ. ອໍ ຄິມກໍຈັບຢູ່ໄດ໋. ຢ່າເລີຍ ຢ່າຈັບ. ຈັບໄປແລ້ວ ເຂົາຍັງໃຫ້ເຈົ້າໄປປ່ຽນເຄື່ອງອີກ. ບາງທີເຂົາຊິເອົາເຈົ້າລົງຫຼິ້ນກິລາ ສົມມຸດວ່າຄົນບໍ່ພໍ. ຈົ່ງໄວ້ໃຫ້ລາວເອົາໄປເຮືອນບ່າວເຕ້ພຸ້ນແຫຼະ. ຫວານ ມີແຕ່ນັ່ງກິນບໍ່ວ່າຫຍັງເດ້. ມາ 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 ພີ່ນ້ອງເອີຍ. ຂອບມຸກຂອບໃຈຜູ້ທີ່ເຂົ້າໃຫ້ກຳລັງໃຈຄອບຄົວຊາວຜູ້ໄທ ຊ່ອງພໍ່ປັນໄອພີເດີພີ່ນ້ອງເດີ. ສົ່ງກຳລັງມົກກຳລັງໃຈໃຫ້ພໍ່ປັນຫາຍເລັວໆແດ່ພີ່ນ້ອງເອີຍ. ແມ່ກໍທັງເຮັດຄລິບໂຕເອງແດ່ ທັງເຮັດຄລິບໃຫ້ສາມີແດ່. ເປັນອະໄລ ກິນເຂົ້າແລ້ວບໍ່? ກິນກໍກິນໄປແນວນັ້ນຫັ້ນແຫຼະ. ບາດເພິ່ນຊິເປັນກັນເນາະ. ເປັນແບບບໍ່ມີຢາໃສ່ເດ້ ຕອນຢູ່ນຳເຮົາເພິ່ນບໍ່ເປັນຫຍັງໃດ ສຸຂະພາບແຂງແຮງ ພໍໄປແລ້ວ ກິນແລ້ວມັນກໍມີຢາກິນຕະຫຼອດ ໄດ້ເທົ່າຢາຕ້ານເຊື້ອແດ່ ແຕ່ວ່າຢາເຮົາທາເຮົາຫຍັງມັນຢູ່ບໍ່ໄດ້. ໂອ້ຍ ໂອ້ຍ ວ້າຍ ໂຕສຽງເກີບນະ. ເມັດໂຟມ ມື້ອື່ນໄປໂຮງຮຽນໄວ ຫຼືວ່າຊິແຕ່ງໜ້າ ນັ້ນແຫຼະ ເອື້ອຍຊິແຊັດຖາມເຂົາຢູ່ວ່າຊິແຕ່ງໜ້າບໍ່. ບໍ່ແຕ່ງຫັ້ນແຫຼະ ແຕ່ວ່າໃຫ້ເຮົາແຕ່ງເອງບໍ່ ຫຼືວ່າເຂົາເຈົ້າ ຫຼືວ່າເຂົາເຈົ້າຊິໄປແຕ່ງ? ແມ່ລືມເອົາເຂົ້າຕູ້ນີ້ຫາ. ບໍ່ມີ ບໍ່ມີທີ່ແບບໄປແຕ່ງຢູ່ໂຮງຮຽນນະ ມີກໍຄັນຊິມີກໍແຄ່ແບບໄປຫາແຕ່ງນຳໝູ່ຄົນທີ່ຕາ ຜູ້ຈັບອັນນີ້ຕ້ອງໄດ້ແຕ່ງໜ້າບໍ່ແມ່? ແຕ່ງ. ໂອ້ຍ ແຕ່ງກໍແມ່ຊິເຮັດໃຫ້ມື້ອື່ນ. ບໍ່ທາຄິ້ວເດີ. ແຕ່ງໜ້າເຮັດໜ້າຂາວໂອ້ໂຫ ແຕ່ວ່າຄິ້ວບໍ່ມີເນາະ ຄິ້ວເນາະ. ເອົາເຄື່ອງມາ ຊິໄປແຕ່ງເອງກໍໄດ້ ເພາະວ່າມີໝູ່ຢູ່ໂຮງຮຽນ ເຂົາເຈົ້າຊິເອົາໄປແຕ່ງໂຮງຮຽນຄືກັນ. ຂ້ອຍຢ້ານເອົາໄປ ພັດເຂົາເຈົ້າບໍ່ມີໃຜແຕ່ງ ມີແຕ່ເດັກນ້ອຍແຕ່ງຫັ້ນແຫຼະ. ໂອ້ຍ ກໍບໍ່ໄດ້ຊິວ່າແຕ່ງຜູ້ເຍົາ ເພາະວ່າ ມາ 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 ພີ່ນ້ອງ ມາ ມາກິນໝາກໄມ້. ຄລິບນີ້ມີແຕ່ກິນໝາກໄມ້ ແລະ ໝາກໄມ້. ຂ້ອຍຍັງວ່າຢູ່ວ່າອີ່ແມ່ບອກວ່າມີບັງກອນນຳ ຂ້ອຍແນມ ອ້າວ ບັງກອນໝາກກ້ຽງອະ ຢູ່ໃນຫັ້ນເຕັມອະຍະຢູ່. ຂ້ອຍໄປໄຂເບິ່ງແຕ່ຕູ້ເຢັນ ແມ່ບໍ່ໄດ້ເອົາເຂົ້າຕູ້ເຢັນແມ່ນບໍ່? ຂ້ອຍລືມ ຂ້ອຍປະໄວ້ຢູ່ໃນນັ້ນເດ້. ອີ່ມ. ຂອງໂປດນາງນ້ອຍຄືກັນ. ເພາະວ່າມາແຕ່ໂຮງຮຽນນະ ຕອນແລງນີ້ແມ່ຊິເອົາຈຳນວນເບົາໆທ້ອງນີ້ກ່ອນ ເພື່ອວ່າຖ້າເຮົາ ເພື່ອເຮົາຊິເຮັດກິນ ເພື່ອເຮັດນັ້ນເຮັດນີ້ເນາະ ມັນກະຊິໃຊ້ເວລາເຫິງ ສ່ຳເຮົາຊິໄດ້ກິນເຂົ້າແລງ ລູກຊິຫິວ. ແຕ່ວ່າເຮົາຖ້າເອົາໝາກໄມ້ໝາກຕອກ ໄປເອົາອາຫານເບົາໆມາໄວ້ໃຫ້ລູກກ່ອນນະ ທ້ອງມັນກະຊິທຸ່ນ ຕາມຄວາມຄິດຂອງແມ່. ຄວາມຄິດຂອງຄົນອື່ນລະແມ່ບໍ່ຮູ້. ໂຕນີ້ມັນຊິເບົາໆໃນທ້ອງຂອງລູກ ແລ້ວກະຊາມເຮົາເຮັດກິນເຮັດຢາກແລ້ວກະພໍດີທ້ອງບົກ. ໄປນ້ອງມຸກເລີຍ. ໄປດິນນຳເບົາເຕ້ຢູ່ເຮືອນພຸ້ນແຫຼະ. ຮອດຂັ້ນຕອນໃສ່ໄຂ່ ແລ້ວແລ້ວໄດ໋ລູກເອີຍ ມີແຕ່ ເອົາໄຂ່ດາວມາເຂົ້າ. ມີແຕ່ດຶງສາຍໄຟອອກຈາກຫຼັກເຮົານີ້ແຫຼະ ໄປໃສ່ເຮືອນນີ້ກໍແລ້ວ. ຫຼັກເຮົາແມ່ນບໍ່ນີ້? ໄຟເຮົາເດ້. ແມ່ຊື້ທັງຫຼັກ ແມ່ຊື້ທັງໝໍ້ແບ່ງ ແລ້ວກະ 150,000 ແມ່ນາງໃຫຍ່ຊື້. ຕອນນັ້ນດອກ ຕອນນັ້ນດອກ. ທັງຫຼັກໄຟ ຫຼັກໄຟກໍສອງຫຼັກ ແລ້ວກໍໝໍ້ແບ່ງ. ດອກໜ້າທາງເຂົ້າກໍແມ່ນບໍ່? ໃຊ່ ຫຼັກໄຟນີ້. ເອົ້າ ອໍ ຂອງເຮົາເນາະ. ຫາເຈົ້າຮູ້. ຂອງຂ້ອຍໃດ໋ ຖ້າໃຜຕ້ອງການໃຊ້ ຖ້າໃຜຕ້ອງການຫຍັງ ຕ້ອງມາເຄຍກັບຂ້ອຍກ່ອນ ເພາະວ່າມັນເປັນຂອງຂ້ອຍ. ຈັກໜ້ອຍນີ້ກໍຊິມີເຮືອນຫຼັງນັ້ນ ຫຼັງນັ້ນ ຫຼັງນັ້ນ ກໍມາຂໍເຂົ້າໄຟນຳເຮົາ ຈັກໜ້ອຍກໍຊິເຕັມແຕ່ສາຍໄຟແຫຼະຢູ່ນີ້. ກໍຊິພໍແຫຼະ. ຢ້ານມັນບໍ່ພໍຄົນຍັງເຂົ້າ ແມ່ນລະ ແຕ່ຖ້າຍົກເວັ້ນເນາະ ຄືວ່າມີເອື້ອຍນ້ອງທີ່ເຮົາປະເຮົາຖິ້ມບໍ່ໄດ້ ຢູ່ຂົງເຂດຈັ່ງຊີ້ກະຊິໃຫ້ຕໍ່ ບັດນີ້ລະຢຸດແຫຼະ. ຖ້າເປັນຄົນແຖວມາຈາກບ່ອນອື່ນທີ່ເຮົາບໍ່ຮູ້ບໍ່ເຄີຍລະຊິຢຸດແຫຼະ. ຄັນເຂົາເຈົ້າໄດ້ກະໃຫ້ເຂົາເຈົ້າດຶງມາເອງ ເຂົາສ່ວນນະ. ເພາະວ່າຢ້ານມັນບໍ່ພໍຂອງເຮົາເດ້. ເວົ້າຍາວເວົ້າຍືດ ລາປ້າລາລຸງເສຍລູກ. ພໍດີອີ່ມເລີຍ. ພໍດີອີ່ມເລີຍ. ຄລິບນີ້ກໍຂໍລາໄປກ່ອນເດີຈ້າ. ຝາກກົດໄລກົດແຊຊ່ອງຄອບຄົວສາວຜູ້ໄທແດ່ເດີຈ້າ. ເອີຍ ຊ່ອງພໍ່ປັນໄອພີແດ່ເດີຈ້າ. ບາຍບາຍ. ເວົ້າຜິດໆຖືກໆຢູ່ລູກ. ມີການຫຼົງການລືມ.